ຕໍ່ດ້ວຍລາຍຊື່ຂອງສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 7 ທີ່ແຂວງໄຊຍະບູລີ, ເຊິ່ງມີຈຳນວນເກົ້າທ່ານດັ່ງນີ້. ລາຍຊື່ຂອງບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 7 ແຂວງໄຊຍະບູລີ ມີດັ່ງນີ້. ທ່ານ ເພັງນິລັນ ຄຳພັນເພັງ, ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງໄຊຍະບູລີ, ສະມາຊິກສະພາແຫ່ງຊາດຊຸດທີ 9. ທ່ານ ມີໄຊ ພົມເຂ, ກຳມະການສຳຮອງສູນກາງພັກ, ຮອງຫົວໜ້າຫ້ອງວ່າການສູນກາງພັກ. ທ່ານ ພົນຕີ ໄພວັນ ຈັນທະພົມມາ, ຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ. ດຣ. ນາງ ໄຊຍະສອນ ສີດາ, ກຳມະການປະຈຳພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງໄຊຍະບູລີ. ທ່ານ ກາວີ ເກດດົມລິ, ກຳມະການພັກແຂວງສະໄໝທີ 8 ປະຈຳຢູ່ສະພາປະຊາຊົນແຂວງໄຊຍະບູລີ. ທ່ານ ນາງ ວັນນາ ພົມວິສອນ, ກຳມະການພັກແຂວງ, ສະມາຊິກສະພາແຫ່ງຊາດຊຸດທີ 9 ປະຈຳເຂດເລືອກຕັ້ງທີ 7, ຫົວໜ້າຫ້ອງວ່າການສະພາປະຊາຊົນແຂວງໄຊຍະບູລີ. ທ່ານ ປະລິນຍາໂທ ນາງ ແສງມະນີ ຢາທໍ່ຕູ້, ຮອງຫົວໜ້າກົມເສດຖະກິດການບໍລິການ, ກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມ ສະພາແຫ່ງຊາດ. ທ່ານ ປະລິນຍາເອກ ແວວເພັດ ສີບຸນມາ, ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ. ທ່ານ ປະລິນຍາເອກ ຄຳແສນ ສີສະວົງ, ທີ່ປຶກສາສະມາຄົມນັກທຸລະກິດໜຸ່ມແຫ່ງຊາດລາວ, ສະມາຊິກສະພາແຫ່ງຊາດຊຸດທີ 9.